ຫ້ອງການຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມເມືອງປະທຸມພອນ ຈັດພິທີສະເຫຼີມສະຫຼອງວັນສິ່ງແວດລ້ອມໂລກ 5 ມິຖຸນາ ປະຈຳປີ 2025. ຕອນບ່າຍຂອງວັນທີ 10 ມິຖຸນານີ້, ຫ້ອງການຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມຂອງເມືອງປະທຸມພອນ ໄດ້ຈັດພິທີສະເຫຼີມສະຫຼອງວັນສິ່ງແວດລ້ອມໂລກຄົບຮອບ 52 ປີ ແລະ ວັນສິ່ງແວດລ້ອມແຫ່ງຊາດຄົບຮອບ 26 ປີ ພາຍໃຕ້ຄຳຂວັນ ຫຼຸດຜ່ອນການນຳໃຊ້ພລາສຕິກ ເພື່ອສິ່ງແວດລ້ອມທີ່ສະອາດ ແລະ ສົດໃສ. ເຊິ່ງໃຫ້ກຽດເຂົ້າຮ່ວມເປັນປະທານໃນພິທີຄັ້ງນີ້ ໂດຍທ່ານ ຈັນທະບູນ ສີປະເສີດ ກຳມະການພັກແຂວງ, ຫົວໜ້າພະແນກຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມແຂວງຈຳປາສັກ, ທ່ານ ກິ່ງແກ້ວ ນາວະພົມ ຮອງເລຂາພັກເມືອງ ວ່າການເຈົ້າເມືອງປະທຸມພອນ, ມີທ່ານນາງ ດວງມະນີ ຫຼວງມະນີ ກຳມະການພັກເມືອງ, ຫົວໜ້າຫ້ອງການຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມເມືອງ, ມີບັນດາຫ້ອງການອ້ອມຂ້າງ, ຄູ, ອາຈານ ຕະຫຼອດຮອດນ້ອງນ້ອຍນັກຮຽນເຂົ້າຮ່ວມ. ໃນພິທີ ທ່ານນາງ ດວງມະນີ ຫຼວງມະນີ ຫົວໜ້າຫ້ອງການຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມເມືອງ ໄດ້ຂຶ້ນຜ່ານສານຂອງວັນສິ່ງແວດລ້ອມໂລກ ຕິດພັນກັບວັນສິ່ງແວດລ້ອມແຫ່ງຊາດ ໂດຍຍົກໃຫ້ເຫັນປະຫວັດຄວາມເປັນມາ, ເງື່ອນໄຂຂອງການກຳເນີດວັນດັ່ງກ່າວ, ຄວາມສຳຄັນຂອງສິ່ງແວດລ້ອມ, ມາດຕະການ ແລະ ສິ່ງທ້າທາຍທີ່ຕ້ອງໄດ້ພ້ອມກັນປົກປັກຮັກສາສິ່ງແວດລ້ອມ ເພື່ອສະພາບແວດລ້ອມທີ່ດີ. ພາຍໃຕ້ຄຳຂວັນ ຫຼຸດຜ່ອນການນຳໃຊ້ພລາສຕິກ ເພື່ອສິ່ງແວດລ້ອມທີ່ສະອາດ ແລະ ສົດໃສ. ສຳລັບບັນຍາກາດຂອງພິທີສະເຫຼີມສະຫຼອງໃນຄັ້ງນີ້ ແມ່ນເຕັມໄປດ້ວຍຄວາມສາມັກຄີ ແລະ ເປັນການປູກຈິດສຳນຶກໃນການອະນຸລັກສິ່ງແວດລ້ອມ, ເຊິ່ງມີການຈັດກິດຈະກຳຫຼາຍຢ່າງໃນງານດັ່ງກ່າວ ເປັນຕົ້ນແມ່ນ ການປະກວດບົດລະຄອນສັ້ນຂອງນ້ອງນັກຮຽນ ແລະ ກິດຈະກຳຖາມຕອບ. ເຊິ່ງບັນດາກິດຈະກຳຕ່າງໆເຫຼົ່ານີ້ ບໍ່ພຽງແຕ່ສະແດງໃຫ້ເຫັນເຖິງຄວາມຄິດສ້າງສັນຂອງນ້ອງໆເຍົາວະຊົນຊາວໜຸ່ມເທົ່ານັ້ນ, ແຕ່ມັນຍັງສະແດງໃຫ້ເຫັນເຖິງຄວາມສາມັກຄີແຫ່ງການມີສ່ວນຮ່ວມໃນການປົກປັກຮັກສາສິ່ງແວດລ້ອມໃຫ້ມີຄວາມຍືນຍົງ. ໂອກາດນີ້ກໍໄດ້ມີພິທີມອບຂອງຂວັນຂອງລາງວັນໃຫ້ແກ່ນ້ອງນ້ອຍນັກຮຽນທີ່ໄດ້ເຂົ້າຮ່ວມການແຂ່ງຂັນກິດຈະກຳດັ່ງກ່າວຕື່ມອີກ.